ລຽບຮ້ອຍທຸກຄົນເອີຍ ລຽບຮ້ອຍແລ້ວເວີຍ. ເຮີ້ຍ ຂຶ້ນຮອດຄໍທຸກຄົນເອີຍ. ເຈົ້າຢ່າຊິຢ້ານຕິ ມັນຂ້າເຮົາບໍ່ຕາຍດອກ. ໂອ້ຍເນາະ ຂ້ອຍຊິປ່ອຍມັນເດີຊັ້ນ. ເບິ່ງຂ້ອຍແດ່. ເຈົ້າບໍ່ມີເຈົ້າ. ອັນນີ້ນັ້ນຄືທາກເນາະ ຕະກຸນສັດໃສ່ຖົງເຂົາເອີ້ນທຸກຄົນເອີຍ ປະເພດຂີ້ກະເດືອນອັນດຽວກັນເລີຍ. ທາກກິນຄໍຂ້ອຍອີກແລ້ວ ຂຶ້ນຄໍເຮົາອີກແລ້ວເນາະທຸກຄົນ ໂຕນັ້ນ. ໂອ້ຍ ໄປມາມຸມກິນມັນກ່ອນທຸກຄົນ. ຊິໃສ່ຖົງນີ້ເລີຍບໍ່? ແມ່ນ ໃສ່ຄຸກໍໄດ້ເດ້ເນາະ. ຈ້ະ ບໍ່ ລົງໃສ່ຖົງເລີຍ. ໄປຕິຊະ ເອົາໄປ ສ່ວນໂຕນັ້ນ. ສະບາຍດີທຸກຄົນ. ມື້ນີ້ພໍ້ກັນຢູ່ໄຮ່ຢູ່ສວນເນາະ ຫຼັງຈາກວິດເຂົ້າພັນສາລຽບຮ້ອຍແລ້ວທຸກຄົນເນາະ. ທຳບຸນຢູ່ໃສແດ່ເນາະ. ມື້ນີ້ເຮົາກໍໄດ້ອອກມາເອົາເບຍຄາເຟທຸກຄົນ ເພາະວ່າຝົນຕົກ. ຫຼັງຈາກເຂົ້າພັນສາກໍພໍດີເຂົ້າລະດູຝົນເຕັມຕົວເລີຍ ໃສ່ຫ້າມື້ແລ້ວເດນີ້ ສາມສີ່ມື້ແລ້ວ ຝົນລິນເລີຍ. ຕອນນີ້ພາທຸກຄົນເຂົ້າມາເອົາເບຍກາເຟທຸກຄົນ ໄປບົ່ງຢູ່ເຮືອນທີ່ວ່າເຮົາຫາຍຖົງໄວ້ຫຼາຍມື້ແລ້ວ. ໄປທາງນັ້ນບໍ່? ໄປທາງໃດ? ໄປ ມາ ມາພີ້ຊະ. ໂອ້ ໝາກເນາະ. ຕອນນີ້ມາບຸປ່າກາເຟທຸກຄົນ ປຽກເປັນປຽກນັ້ນຕິ. ໂອ້ຍ ໂອ້ ໂອ້ຍ ດຽວພາທຸກຄົນໄປເບິ່ງເບຍກາເຟເນາະ ທີ່ວ່າເຮົາຈົ່ງໄວ້ ເພື່ອຈະໄດ້ສາມໃສ່ຖົງ ໃສ່ຖົງແລ້ວເອົາໄວ້ປູກປີໜ້າເນາະທຸກຄົນ. ຖ້າເຮົາບໍ່ເອົາມາໃສ່ຖົງມັນກໍຈະບໍ່ງາມ. ຖ້າເຮົາດູແລຮັກສາໄວ້ແລ້ວເອົາໄປປູກ ມັນຈະໄດ້ເບຍງາມເນາະ. ໂອ້ ກົກສີດາຢູ່ນີ້ໄປໃສລະວະ? ແມ່ນບໍ່? ບໍ່ທັນຮອດ. ຄືຊິມີຍຸງເນາະ. ໂອ້ ມີທາກໄດ໋ນີ້ເວີຍ ເພາະວ່າຝົນຕົກ. ມາພີ້ຊັ້ນ ເບື້ອງນີ້ ມາເບື້ອງນີ້ມັນຍັງບໍ່ມີ. ເບື້ອງນັ້ນບໍ່ມີ ເບື້ອງເຮົາຊິໄປເອົາຫາ ແຕ່ວ່າເບື້ອງເຮົາຍ່າງນີ້ຊິມີ. ຍ່າງມາຕິ. ຢ້ານແຕ່ມີທາກເນາະທຸກຄົນ ເພາະວ່າມັນເຄີຍມີຢູ່ແລ້ວສວນໂຕນີ້. ຝົນຕົກເດ້ ຝົນຕົກເຮັດໃຫ້ຊຸ່ມ ແລ້ວມັນຕ້ອງມີທາກ. ບໍ່ຮູ້ວ່າປີນີ້ຊິມີຫຼືບໍ່. ນີ້ທຸກຄົນ ເບຍກາເຟ ຫັ້ນແມ່ນເບິດແລ້ວພຸ້ນ. ແນວຊິຫຼົກເບຍຈັ່ງຊີ້ນີ້ແຫຼະເນາະທຸກຄົນ ເອົາເມືອໄວ້. ຖືວ່າເປັນເບຍໃຫຍ່ເດ້ນີ້ ທີ່ຈິງສ່ຳນີ້ມັນຈັ່ງຊັດ. ໂອ້ ຈະມາໂຄ້ງແທ້ຕົ້ນ. ເນາະ ເອົາຕົວສູງໆງາມໆບໍ່? ທີ່ຈິງເອົາເບຍໃຫຍ່ແບບນີ້ມັນກໍບໍ່ຢາກງາມປານໃດເນາະ ຕ້ອງເອົາເບຍນ້ອຍໆ. ໂອ້ຍ ມັນກໍງາມຄືກັນເຮີ້ຍ ຫັ້ນໃສ່ຝຸ່ນມັນ. ນີ້ສະຫາຍເຮົາກໍມານຳກັນ ສະຫາຍນີ້ ສະຫາຍນີ້ ບໍ່ໝານນີ້ ບໍ່ແມ່ນໝາໝານນີ້ ພວກບໍ່ໝານນີ້ ພວກເຂົາເອີ້ນ ໝາກິນແຕ່ເຂົ້າ ບໍ່ແມ່ນໝາໝານ ໝາລ້ຽງເຮົາຊື່ໆ ກໍດີກວ່າບໍ່ມີໝາເນາະ. ເຮົາຊື່ໆ ຢ່າມັນ ໃຫຍ່ເອົາເລີຍເນາະ. ໃຫຍ່ໂພດນັ້ນນະ. ກິນບໍ່? ບໍ່ວ່າຕິ ມີແຕ່ບ່ອນນີ້ນີ້ ຄັນວ່າມີແຕ່ບ່ອນນີ້ໜ້ອຍດຽວເດ້ສ່ຳນີ້. ເບຍກາເຟນີ້ ຈະງາມຫຼືຂີ້ຮ້າຍ ຂຶ້ນກັບເຮົາຮັກສາເນາະທຸກຄົນເນາະ. ຕອນເຮົາຫຼົກນີ້ໄດ້ແບບໃດກໍເອົາເນາະ ແຕ່ວ່າບັດເຮົາໄປປູກແລ້ວ ໄປໃສ່ຖົງແລ້ວຫັ້ນ ຊິຂີ້ຮ້າຍຫຼືງາມກໍຂຶ້ນກັບເຮົາຮັກສາເດ້ບາດນີ້. ແຕ່ວ່າເຮົາເອົາເບຍໃຫຍ່ນີ້ກໍບໍ່ຢາກປານໃດນະ ເບຍໃຫຍ່ນີ້ ບໍ່ງາມຄືເບຍນ້ອຍ. ຢູ່ນີ້ກໍຢາກເບິດແລ້ວເດ້ນີ້ເນາະ. ໃຊ່ໝາຕົວນັ້ນເດ້ ເອົາໄວ້ເຮືອນກໍບໍ່ໄດ້ພວກນີ້ ບໍ່ຢ້ານລົດເດ້ ລົດຊິຢຽບຕາຍຊື່ໆ ລົດຊິຢຽບຕຸ້ຍຊື່ໆ. ໝາຍັງບໍ່ທັນຈັກຄວາມ ຍັງນ້ອຍ. ເຊ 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 ຍຸງກໍຫຼາຍເນາະທຸກຄົນເນາະ. ເອົາໄວ້ ເອົາໄວ້ຍຸງ ໄປ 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 ໄປເບື້ອງໃໝ່ຊະ ຍຸງຫຼາຍແຮງ. ເອົາເວີຍ ມີບໍ່ເບື້ອງນີ້? ໂອ້ ເບື້ອງນີ້ກໍບໍ່ຢາກມີປານໃດ. ອ້າວ ກົກກ້ວຍບັງໄດນີ້. ໂອ້ ລາວຕັດຖິ້ມເລີຍໄວ້ບ່ອນນີ້ ແປ້ນຮັບຊາບເລີຍ. ນີ້ເນາະ ສວນຕອນນີ້ທຸກຄົນເອີຍ ປີນີ້ນີ້ແຫຼະ ຫຼັງຈາກທີ່ວ່າເກັບກາຟົງກາເຟແລ້ວ ບາງທີກໍຊິໄດ້ຕັດ ຄືເຮົາຕັດຢູ່ໄຮ່ເຮົາຫັ້ນແຫຼະທຸກຄົນ. ຄລິບທີ່ຜ່ານມາທີ່ທຸກຄົນເຫັນເປັນໄຮ່ຮະ ເພາະວ່າມັນເບິດຄຸນນະພາບແລ້ວ ເບິດແຮງຄຸນນະພາບແຮງນະ. ເບິ່ງນີ້ ສູງຊື່ໆ ແລ້ວກໍບໍ່ມີໝາກ. ຫ້ວຍ ນີ້ກໍຈະເຂົ້າ 20 ກວ່າປີແລ້ວເນາະທຸກຄົນ. ແຕ່ວ່າ 20 ກວ່າປີນີ້ ຖ້າເຮົາລິຕັດຕອນ ຮັກສາແໜງໃໝ່ຂຶ້ນມາເລີຍຫັ້ນ ກໍຈະງາມ. ນີ້ເດ້ເວີຍ ເບ້ຍນ້ອຍເວີຍ ເອົາເບ້ຍນ້ອຍນີ້ກໍໄດ້ເວີຍ. ນີ້ໆ ເບ້ຍນ້ອຍນີ້ຊະ ມັນຈັ່ງຊັດ. ຕົວໃຫຍ່ກໍປະເປັນຕົວໃຫຍ່. ຟັງເບິ່ງເນາະທຸກຄົນ ຄັນວ່າເຫື່ອແຮງເຮົາ ອັນນີ້ກໍຊິເຮັດເປັນຜັກເລີຍ. ເອີ ລົງເອົາໂລດ. ເອົາຕົວໃດກໍໄດ້ບໍ່? ໄດ້ກໍໄດ້ເບິດ ໄດ້ເບິດຊຸແນວລະບ່ອນນີ້. ເຮັດເປັນສວນຜັກເລີຍເນາະທຸກຄົນ ສວນຜັກ ເພາະວ່າມັນໃກ້ນ້ຳເຮົາ ຢູ່ບໍລິເວນໜອງເຮົາທຸກຄົນ. ຖ້າວ່າເຮົາເຮັດເປັນສວນແບບສະປຣິງເກີເລີຍ ກໍໜ້າຈະໂອເຄເນາະ ຄິດວ່າ. ແຕ່ວ່າຄັນມັນລົງທຶນສູງຫຼາຍ ກໍຈະເຮັດເປັນຊ່ວງລະດູເອົາເນາະ ຢ້ານວ່າມັນບໍ່ຄຸ້ມຄ່າກັບລາຄາ. ແລະເບ້ຍທີ່ທຸກຄົນເຫັນນີ້ກໍຄືເບ້ຍໃບບົວເນາະທຸກຄົນ ເບ້ຍນ້ອຍໆນີ້ ເຫັນບໍ່? ແບບນີ້ກໍດີຈັ່ງໜຶ່ງເນາະ ແບບນີ້ໂອກາດຊັດສູງ ງາມກໍງາມເລີຍ. ຄືເບ້ຍຕົວເຮົາເອົາໄປຕົວໃຫຍ່ບາງໜຶ່ງຫັ້ນ ບໍ່ຢາກປານໃດເນາະ ສ່ວນຕົວກໍບໍ່ຄ່ອຍມັກປານໃດ ມັກແບບນີ້ລະສ່ວນຕົວ ເອົາໄປໃສ່ປຸ໋ຍເລັ່ງເອົາ. ດຽວຊິຫຼົກເບ້ຍຕົວນີ້ເນາະທຸກຄົນເນາະ. ລຽບຮ້ອຍທຸກຄົນເອີຍ ລຽບຮ້ອຍແລ້ວເວີຍ. ເຮີ້ຍ ຂຶ້ນຮອດຄໍທຸກຄົນເອີຍ. ເຈົ້າຢ່າຊິຢ້ານຕິ ມັນຂ້າເຮົາບໍ່ຕາຍດອກ. ໂອ້ຍເນາະ ຂ້ອຍຊິປ່ອຍມັນເດີຊັ້ນ. ເບິ່ງຂ້ອຍແດ່ ເຈົ້າບໍ່ມີເຈົ້າ. ອັນນີ້ນັ້ນຄືທາກເນາະ ຕະກຸນສັດໃສ່ຖົງເຂົາເອີ້ນທຸກຄົນເອີຍ ປະເພດຂີ້ກະເດືອນອັນດຽວກັນເລີຍເນາະ ແຕ່ວ່າກິນເລືອດເນາະ ໝໍນີ້ກິນເລືອດ ມັນແບບຫົວດ້ວງ ຊິອອກກໍບໍ່ອອກຫາມັນ. ອັນນີ້ຄືຮອດຄໍເນາະ ຈັບອອກມາໜຶ່ງ ເຮົາບໍ່ເຫັນເດ້ນີ້ ແຕ່ວ່າເພິ່ນເຫັນ. ເບິ່ງຂ້ອຍແດ່ ບໍ່ມີ ບໍ່ມີນຳເຈົ້າ. ໂອ້ ໂອ້ຍ ຊິອອກກໍບອກໄປ ຍ່າງກ່ອນ ຍ່າງກ່ອນ ຈັ່ງໃດມັນຂຶ້ນເຈົ້າ. ເມືອກ່ອນ ລະດູຝົນຕ້ອງມີແນ່ນອນເນາະ ທາກ. ໂອ້ຍ ບໍ່ອອກ ຫາມັນ ນີ້ອອກແລ້ວ. ໄປ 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 ເມືອ ເມືອ. ມາທາງໃດ? ເອົາແຕ່ກ່ອນ ເມືອຊະ ອັນຕະລາຍຫຼາຍເພິ່ນວ່າ. ເຮົາບໍ່ຢ້ານດອກເນາະ ເພາະວ່າເກີດມາຢູ່ກັບທາກຢູ່ແລ້ວ ໝົດຢ່າງມັນກະກິນເຮົາຫັ້ນລະ. ແຕ່ວ່າຄົນເຮົາບໍ່ເຄີຍເຫັນຄືເພິ່ນເນາະ ເພິ່ນຢ້ານທາກ ຢ້ານທາກ ຢ້ານປີງ. ທາກກັບປີງນີ້ຢ້ານປີງຫຼາຍກວ່າເດີ ຄັນຄືຂ້ອຍ. ປີງໃຫຍ່ອີ່ຫຼີ ປີງໃຫຍ່ທັງຍາວ. ກິນຄວາຍນີ້ ໂອ້ ໂຕໜຶ່ງສ່ຳກຳປັ້ນພີ້ທຸກຄົນເອີຍ. ເວລາມັນກິນຄວາຍນະ ຈົນຫຼົ່ນເອງປີງ. ອັນນັ້ນຂ້ອຍຢ້ານແນວນັ້ນ. ໃຫຍ່ ກິນ ຄັນກິນຄືຊິເບິດເລືອດເບິດໜັງເລີຍ. ໄປທຸກຄົນ ກຳລັງອອກແລ້ວຕອນນີ້ ອອກເມືອຊະ. ທີ່ນີ້ໄວ້ເບຍ ບໍ່ ໄປເມືອ. ນີ້ທຸກຄົນ ກ່ອນກັບບ້ານ ຊິພາທຸກຄົນມາເບິ່ງໝາກອີ່ຫຍັງນີ້ທຸກຄົນ. ຫຼາຍຄົນກໍໜ້າຈະຮູ້ເນາະ. ເອົາແລ້ວເວີຍ ທາກກິນຄໍຂ້ອຍອີກແລ້ວ ຂຶ້ນຄໍເຮົາອີກແລ້ວເນາະທຸກຄົນ ຕົວໜຶ່ງ. ໂອ້ຍ ໄປມາມຸມກິນມັນກ່ອນທຸກຄົນ. ຕອນນີ້ເຮົາມາຮອດກົກໝາກຕອງແລ້ວທຸກຄົນ. ນີ້ ດຽວເຮົາຈະເກັບເມືອກິນເນາະ ກິນກັບສົ້ມ. ໝາກຕອງເຮົາປູກເອງເດ້ນີ້. ນີ້ ຫ້າໜ່ວຍພໍບໍ່? ພໍເນາະ. ໝາກ ໝາກເດ້ປີນີ້ທຸກຄົນເອີຍ. ໂອ້ ລຽນສະຫຼາຍ ມັນຕົ້ນບັກໃຫຍ່ເນາະ ເດ້ຕົ້ນມັນ. ໂອ້ ຢູ່ເທິງບໍ່ນັບ ແຕ່ວ່າຢູ່ລຸ່ມນີ້ບໍ່ອຶດທຸກຄົນເອີຍ. ໝາກຕອງ ດຽວນີ້ບໍ່ຮູ້ວ່າເຂົາຊື້ໂລເທົ່າໃດເນາະ ໄປຂາຍນີ້ກໍໄດ້ຈັກເທົ່າໃດຮ້ອຍໂລເດ້ທຸກຄົນ. ຕົ້ນບັກໃຫຍ່ໜຶ່ງ ເປັນຂອງເຮົາເອງເນາະ ຕົ້ນຂອງເຮົາເອງ. ເກັບອີກໝາກໜຶ່ງ ພໍດີເລີຍ ກິນສົ້ມ ຕຳສົ້ມ ຕຳໃສ່ກະປູ ຫຼືວ່າກິນສົ້ມທຳມະດາກໍໄດ້ເນາະ. ໝາກຕອງເປັນໝາກສົ້ມທີ່ວ່າສົ້ມບໍ່ແຮງເນາະ ສົ້ມພໍດີ ສົ້ມຝາດໆ ກໍບໍ່ວ່າ ສົ້ມຫວານເນາະ. ໄປ ຖືຕິ ຕ້ອງມາຊິມານຳບໍ່ຈັກ. ບັນຍາກາດເຢັນດີເນາະທຸກຄົນເນາະ ຫຼັງຈາກຝົນຕົກ. ຊິໄດ້ອອກເດີນທາງເມືອເນາະທຸກຄົນເນາະ ບັດນີ້. ເອົາ ຕອນນີ້ເຮົາຮອດເຮືອນເປັນທີ່ຮຽບຮ້ອຍ ດຽວເຮົາມາຈະທຳການບົ່ງເບຍກາເຟເລີຍທຸກຄົນ. ເອົາມາເລີຍເບຍເຮົາ ອັນນີ້ໝາກຕອງ ມາໃຫ້ລະ ນີ້ເລີຍ. ອອກໝົດແລ້ວຂີ້ດິນ. ຕອນນີ້ເຮົາຮອດພື້ນທີ່ສວນຫຼັງບ້ານແລ້ວທຸກຄົນ. ນີ້ເດ້ເບຍທີ່ບົ່ງກ່ອນເນາະ ກໍຈະໄດ້ປະມານນີ້ ແຕ່ວ່າຂີ້ຫຼາຍເນາະ ກໍຊິວ່າລວມແລ້ວກໍ ອັນນີ້ຄືຖົງໃໝ່ທີ່ເຮົາຈະບົ່ງ. ໄປເອົາດິນມາຕິເວີຍ ດິນໃສ່ຄຸໃສ່ຫຍັງຫັ້ນແຫຼະ ມາຖອກໃສ່. ຫຍ້າຂຶ້ນເບິດລະ. ກ່ອນໃສ່ກໍບີບຖົງກ່ອນເນາະ ດິນອ່ອນ. ຕ້ອງຫຍ້າອອກເລີຍນະ. ໂອ້ຍ ມາທຸກຄົນ ຮອດຂັ້ນຕອນບົ່ງເບຍແລ້ວທຸກຄົນ. ໂອ້ຍ ແນວນີ້ບໍ່ງາມເລີຍ ບໍ່ມີຮາກ. ມາພີ້ ໝາກໄມ້. ມັນຊິເດັດໄດ້ບໍ່? ໄດ້. ເດັດໂຕຍ່ອຍນີ້ອອກບໍ່? ບໍ່ແລ້ວ. ເອົາ ເດັດສາວ ເອົາໂຕຍາວ. ເອົາແຕ່ໂຕນີ້ ຈັ່ງຊິໄດ້ບໍ່? ໄດ້. ພໍບໍ່ນີ້? ພໍ. ອັນນີ້ເຮັດຊາມໄດ້ສາມຊື່ໆເນາະທຸກຄົນເນາະ ບໍ່ຢາກຄ່ອຍງາມດອກ. ຄັນຈ້າງເດັກນ້ອຍ ຫາຍຊິໄດ້ຫຼາຍຢູ່. ມັນໃໝ່ ຍາວໆ ເສຍລະບໍ່ຍາວ ຕົງກັບເອບໍ່ເຕັມຫາຍ ມັນບຽດໄປບໍ່ ໄປບໍ່ແທ້. ເອົາແຕ່ຕົວນ້ອຍອອກ. ເອົາໄປກ່ອນ ເອົາກ່ອນເນາະ ເອົາໄປຢ່າງເຕັມກ່ອນ. ຮຽບຮ້ອຍທຸກຄົນ ບໍ່ພໍຊ້ຳ ຊິໄດ້ໄປເອົາໃໝ່ເນາະ ເສຍເວລາອີກ. ໂອ້ຍ ເອົາມາເມື່ອກີ້ບໍ່ພໍຊ້ຳ ໄດ້ໜ້ອຍດຽວໜຶ່ງທຸກຄົນເອີຍ. ນີ້ຍັງຫຼາຍເຕີບເນາະ ຍັງຊິໄດ້ໄປເອົາໃໝ່ເນາະ ບໍ່ໄດ້ຮອດເຄິ່ງຊ້ຳ. ບັດໄປເອົາໃໝ່ລອບນີ້ ເຮົາຊິເອົາເບ້ຍນ້ອຍເອົາທຸກຄົນ ບໍ່ໄດ້ເບ້ຍໃຫຍ່ ມັນບໍ່ຄ່ອຍງາມ ບໍ່ໂອເຄປານໃດເນາະ. ເຮົາຊິເອົາເບ້ຍນ້ອຍທຸກຄົນ ບາດນີ້ ບໍ່ໄດ້ຄຸນນະພາບຫຼາຍ ເບ້ຍໃຫຍ່.